ສະບາຍດີພີ່ນ້ອງ ເຂົ້າປ່າຄືເກົ່າ ໂຕໜຶ່ງນະລູກ. ນີ້ ທີມງານມື້ນີ້ ໂດດລົງ ເກັ່ງແທ້ ສີ່ຄົນ ໂດດລົງລຸ່ມພຸ້ນກໍຮອກນະ. ໝານຢູ່ແລງນີ້ ພໍດີມາຮອດຕອນແລງ ພໍດີໄປນັ່ງພົກ ໃສ່ຜູ້ຍິງບາດທີສາມມັນແມ່ນະ ເນາະ ເຫຼືອ ໄປຮອກ ໂອ້ຍ ນົກເຕັມສອງໂຕ ຈອນສອງ ນົກໂຕໜຶ່ງ ພໍໄດ້ກິນແລງ. ຮອກແລ້ວໄປຍິງນົກຫຼິ້ນ ຂ້ອຍນົກແຊວມັນກໍຫຼາຍ ຂ້ອຍເບິ່ງບ່ອນເຮົານອນ ຂ້ອຍຍິງຕອນ ນີ້ມາກໍບໍ່ໝານຊ້ຳພີ່ນ້ອງເອີຍ. ນັ່ງຄາວດຽວ ຍິງປາງວ່າບັກນີ້ບ້າຮອກ ຝົນຕົກເດ້. ອັນນີ້ກໍຈະເປັນບ່ອນເຮົານອນ ເຫຼືອແຕ່ຊາກ. ໂອ້ ນີ້ ຕູບງານມື້ແລກ ກະຮອກສາມໂຕ ຍິງໄກ່ທີ່ອຸ່ນຮອກ ນົກໂຕໜຶ່ງ. ເອົາ ເຮັດກິນແລງ ນົກສາມໂຕ ກະຈອນໂຕໜຶ່ງ ໝຸນປຸ້ຍໆ. ໂອ້ ເ ອົາ ໝານ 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 ມື້ແລກແຮງໝານ. ຫ້າມແບ່ງໄວ້ທີນີ້. ໂອ້ ມັນຖືກເບິດນີ້ ໝຸນເລີຍ ປິ່ນໜ້າໃສ່ມານະ ເດ້ ປິ່ນໜ້າມາແນວຫັ້ນແຫຼະ. ເຈີແລ້ວພີ່ນ້ອງເອີຍ ຢາມາຈົນຊິເບິດລະ ຂອງແທ້ ພີ່ນ້ອງເອີຍ. ພຸ້ນ ໂຕນີ້ເຮົາໃສ່ນຳຂອນໄມ້ເລີຍ ບັກເອບບັກນີ້ນະ. ນີ້ ຫ້ອຍຕ້ອງແລ່ງຢູ່ເລີຍ. ມາ ເຮົາມາສະຫຼຸບຜົນງານເຊົ້ານີ້ ເຮົາໄດ້ຫຍັງເດ້ ມັນໄດ້ອັນນຳ ໃສ່ກັບໃສ່ຫຍັງເນາະ. ນີ້ ພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ ສອງ ສີ່ ຫົກ ແປດ ເກົ້າແຕ້ມ. ເອົາ ໝານໆໆ ໄດ້ຮອກໂຕໜຶ່ງ. ໂອ້ຍ ໄດ້ຮອດນົກໂຕນີ້ ແນ່ ໃສ່ມັນກໍວ່າ ນົກເອົາ ໄດ້ຮອດນົກ. ກັບເສຍຫຼັງໜຶ່ງນີ້ນະ ມັນຂາດເວີຍ ສາຍຂາດເວີຍ. ໂອ້ ໝານແລ້ວ ເຊົ້ານີ້ໝານແລ້ວ ຫຼືວ່າລູກມັນ. ເດີ ສຸກແລ້ວພີ່ນ້ອງເອີຍ ອາຫານເຊົ້າ ອາຫານສວຍເຮົານຳກັນເລີຍ. ອອກແຕ່ບັງເລີຍ. ໂອ້ ດຽວໆໆ ຫຍັງ ອັນນີ້ບາງພຸ້ນເດ້ ມັນຄືບໍ່ສຸກ. ຄັກສຸດ ກິນເຂົ້າຢູ່ປ່ານີ້. ກິນເຂົ້າແລ້ວຍັງພັກຜ່ອນຢູ່ ມັນກໍບັງເຂົ້າ ລາມຮອກລາມໜູ ກິນຢູ່ປ່າ ລາມຮອກ. ໂອ້ ຄ່ອຍ ໂອ້ ຄ່ອຍ ໂທ້ ເອົານ້ຳລົງກ່ອນພຸ້ນນະ. ເອີຍ ສຸດຍອດເລີຍພີ່ນ້ອງ. ຮ້ອນຫວາ? ຮ້ອນແລ້ວເນາະ. ທຳມະດານ້ຳມັນເອົາໃສ່ຖ້ວຍພຸ້ນນະ. ເອີ ເອົານ້ຳໃສ່ຖ້ວຍກ່ອນນະ. ເອົາລົງເລີຍບາດນີ້ ວາງລົງໄດ້ລະ. ໃສ່ກໍໃສ່ ຄວາມ ໃສ່ກໍໃສ່ ຕອນໃສ່ຖ້ວຍພຸ້ນ. ໂອ້ໂຫ ນັ້ນຕົວະ ໂອ້ ແລ້ວ ເອົານ້ຳໃສ່ນີ້ ຕອນໃສ່ຖ້ວຍ ເກືອບບໍ່ໄດ້ກິນເນາະ. ດຽວນະ ຖອກນ້ຳອອກເລີຍ ຖອກໃສ່ພີ້ນະ. ໂອ້ຍ ຕັກເອົາເລີຍລູກ. ເອີຍ ພຸ້ນ ພຸ້ນນະ. ເທົ່ານີ້ຫວາ ເບິດເທົ່ານີ້ຫວາ? ເອີ ເອົາສອງບັງເດ້. ເອີ ບັງນ້ອຍເດ້. ຍັງຢູ່. ເອົາ ໂຕນີ້ຫັ້ນຟົດຢູ່ ໂຕນີ້ ບົວມັນສຸກຊ້ຳ. ແຊບບໍ່ ພີ່ນ້ອງ? ລົນໆໆ ຕົວຂ້າງໂອ້ຍໆ. ໂອ້ຍ ຂົມເລີຍ ຂົມອຳລຳບໍ່? ພຸ້ນ ພຸ້ນນະ. ນີ້ພີ່ນ້ອງເອີຍ ຜົນງານຕອນເຊົ້າເດີນີ້ເດີ. ຮອກໄດ້ໄໝວ່າຂອງໃຜ? ຮອກໂຕໜຶ່ງເດ້ນີ້ນະ ຂອງພານໂອນເດີ ໂຕໃຫຍ່ນີ້. ເອົາ ອັນນີ້ບໍ່ມີປະໂຫຍດຫຍັງ ອັນນີ້ນະ. ນີ້ເດ້ ພານໂອນເດີ ນີ້ ໃຫ້ເຂົາເບິ່ງໜ້າພານໂອນເດີ. ນີ້ຂອງໃສ່ນະ ເດີ ພານໂອນເດີ ນີ້ເດີ. ນີ້ ຂອງແທ້ນະ ຂອງໃສ່ ຂອງພານໃສ່ ຂອງພານໃສ່. ໂອ້ ເອົາ ເຮົາກໍໄດ້ຕົວໜຶ່ງຕົວ ກໍຫຼິ້ນ. ທີມງານເຮົາມາມື້ນີ້ມີສີ່ຄົນ. ເອົາ ຢູ່ໃສລະຂອງ ພໍດີ ຂ້ອຍລົງເມື່ອກີ້ ເຮົາໄດ້ຕອນເຊົ້ານີ້ ເຮົາກຳລັງຊິລົງ ເຮົາກຳລັງຊິກັບ. ອໍ ລົກລະຖິ້ມໄປຊຸມນີ້. ອັນນີ້ເຮົາຊິເຮັດເປັນຄລິບດຽວເລີຍເດີພີ່ນ້ອງເດີ. ເຮັດລາບກິນນີ້ຈັ່ງ ໄດ້ຕັດຕໍ່ເລີຍ. ເທົ່າໃດກໍຮອກຈັກໂຕ? ສອງມື້ເຮັດຄລິບດຽວເລີຍ. ຮອກສີ່ໂຕ. ນີ້ແຫຼະ ອັນອາຫານ. ເອົາ ຈັກໜ້ອຍເຮົາຊິໄປເຮັດກິນລາບກະຮອກຢູ່ລຸ່ມພຸ້ນ. ເອົາກະເຫຼັ້ນໃສ່ນຳເນາະ. ເອົາ ເອົາ ບໍ່ຄິວຫວາ? ອ້າວ ພີ່ນ້ອງເອີຍ ມື້ນີ້ຊິເຮັດລາບກະຮອກກິນ. ອັນນັ້ນກໍຊິຂົ້ວຍ່າງມ້ຽນ. ນີ້ເຮົາມາກິນນຳແຄມຫ້ວຍເລີຍມື້ນີ້. ບັນຍາກາດຄັກສຸດ. ອັນນີ້ເຮົາກຳລັງຊິເດີນທາງກັບເນາະ ມາແວ່ເຮັດກິນເຂົ້າຢູ່ແຄມຫ້ວຍກ່ອນ. ມາຮອດນີ້ລະເກືອບເຄິ່ງແລ້ວເດ້ເນາະ. ເຄິ່ງໜຶ່ງແລ້ວ. ເບິ່ງເພິ່ນຮອດຂັ້ນຕອນເຮັດລາບກະຮອກແລ້ວເດີ ກ້ອຍກະຮອກ. ລຽບຢູ່ປ່າຢູ່ດົງແທ້ໆ ບໍ່ມີຖ້ວຍມີບ່ວງ. ແຊບ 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 ເອົາ ໄດ້ແລ້ວຫວາ? ໄດ້ແລ້ວ ນີ້ກໍລາມຫອກ ນີ້ກໍໄດ້ ເອົາ ລາມຫອກເອົາລົງມາເລີຍ ຄັກສຸດ ນີ້ກໍໝໍ້ເຂົ້າ ໄຫເຂົ້າ ໝໍ້ຕົ້ມນ້ຳເຮົາ ແນວນີ້ໂລດໃດ ຢູ່ປ່ານະ ທັງເວົ້າທັງກືນນ້ຳລາຍເວີຍ ນີ້ເຮັດລະບົບນີ້ເລີຍ ເຂົ້ານະເທັດ ບໍ່ຕ້ອງໜຶ້ງ ມັນເອົາສຸກແລ້ວ ເຂົ້າບໍ່ໜຶ້ງ ໂອ້ ຊິຮອດແລ້ວເດ້ ເຂົ້ານີ້ໃກ້ຊິສຸກແລ້ວ ເຂົ້ານີ້ ຄັນເປັນສີນີ້ແລ້ວແມ່ນ ນ້ຳຕົວນັ້ນ ສີນີ້ຖືວ່າສຸກມາຮອດນີ້ແລ້ວ ເຂົ້າບັ້ງດຽວນະ ສອງກໍກົດບົກໆ ຫັ້ນບໍ່ເປັນກິນແລ້ວ ກົດບົກໆ ໂອ້ຍ ຕົວນັ້ນຕົວແຮງ ລາບ ນີ້ແກງເຮົານີ້ ເຮັດຈັ່ງໃດກໍພຸດ ກິນສຸດ ມັນເຫຼືອໜ້ອຍດຽວ ກຳໜຶ່ງ ໃສ່ ກຳໜຶ່ງແລ້ວມັນ ນ້ຳມັນປູດຂຶ້ນມານະ ຢ້ານມັນລຸກເຂົ້ານ້ຳ ອ້າວ ຄລິບນີ້ເອົາສ່ຳນີ້ເດີພີ່ນ້ອງເດີ ຕອນກິນຊິບໍ່ຖ່າຍໃຫ້ເບິ່ງ ຢ້ານຢາກນຳ ຕົວນີ້ຍັງກໍຍັງບໍ່ໂພດອ່ະ ຍັງ ຍັງ ກໍຊິ ເອົາອອກມາ.